ອໍ ຢ່າໄປຫາຍສະດີກະດອກ. ອ້າຍຈັກເທື່ອລົ້ມແລ້ວນະ? ສອງອະ. ນ້ອງເທື່ອໜຶ່ງ. ຈະໄດ້ເຄີຍ ຕົວນັ້ນໃຫ້ລົ້ມແທ້. ໂອ້ ເອົາລຸຍ ລີ ຂຶ້ນເລີຍ ໄມ່ເປັນໄລ. ໄດ້ໄປເດີ. ໂອ້ ອ້າຍຂີ້ຢ້ານກະໂຕ ພໍຊິມົມແລ້ວ. ໂອ້ຍ ບໍ່ ຜູ້ໃດເຂົ້ານະ. ເອົາ ພໍແລ້ວ ເບິ່ງເຂົາ ອ້າຍກີ້ແກ້ວລົ້ມບໍ່? ໂອ້ຍ ພີ່ນ້ອງເອີຍ ຍິງເພິ່ນຊະນະ. ໂອ້ ເບິ່ງຄັນທາງເທິງເດີເພິ່ນ. ໂອ້ ບັດເມືອແລ້ວບໍ່ມາທາງນີ້ແລ້ວ ພີ່ນ້ອງເອີຍ ລຸຍຂະໜາດເລີຍພຸ້ນ. ໂອ້ ເປັນຂີ້ຕົມນະ ພີ່ນ້ອງເອີຍ. ໂອ້ ນັ້ນແຫຼະ ຫ້ວຍສອດກໍຫຸ້ນ ຫ້ວຍສອດ. ແຕ່ວ່າອັນນ້ອຍ ນ້ອງລີ ເຂົາອັນເຫັນຢູ່ຂົວນີ້ ຢູ່ຂົວເຮົາຂ້າມຊຸມື້ຫັ້ນ. ຫ້ວຍສອດກໍຢູ່ອັນປາຍຫ້ວຍປົງ. ແປະຫ້ວຍປົງ ແປະຫ້ວຍສອດຫັ້ນນີ້. ຫ້ວຍສອດແທ້ມີ ແຕ່ບໍ່ເຫັນເດັກນ້ອຍຢູ່ຫັ້ນໂດ. ບໍ່ມີໃຜເຫັນ ບໍ່ເຫັນ ບໍ່ມີໃຜເຫັນດອກ ມັນໄກ ເຂົາບໍ່ໄປດອກ. ເຫັນ ມັນນີ້ເຂົາເຫັນຢູ່ຂົວໃຫຍ່. ເຂົາເຫັນຢູ່ຂົວໃຫຍ່ນີ້ ບ່ອນເຮົາຂ້າມນີ້ນະ. ເຂົາໄປສອດ ຫ້ວຍສອດຫັ້ນ ເຂົາກໍຫຼິ້ນມາອີກຕິ. ຜູ້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ເປັນຄລິບທີ່ສາວລີເພິ່ນຮູ້ເນາະວ່າລູກ ມີຄົນເຫັນລູກເນາະ. ໂດຍເຈົ້າ. ແລ້ວພວກເຮົານີ້ພະຍາຍາມຊິພາລາວນີ້ໄປຫາຜູ້ນັ້ນ ແລ້ວຈະໄປລົມກັນ ແລ້ວເປັນຈັ່ງໃດ ແລ້ວຊິໄປ ອັນ ມື້ອື່ນເຊົ້າອ້າຍຊິໄປຫາ ໄປນຳລູກແຕ່ເຊົ້ານະ. ໂດຍ ໂດຍ ແມ່ນ. ແລ້ວບໍ່ຢາກໄປດຽວນີ້ນີ້ ໄປ ໄປສົ່ງອ້າຍເດີ ໄປ. ອ້າຍກີ້ກໍຊິໄປ ຜົວນ້ອງກໍຊິໄປ ໄປຂີ່ລົດຈັກ ບໍ່ແມ່ນຍ່າງດອກ ໄປ. ມື້ອື່ນ ມື້ອື່ນຊະໃດນ້ອງ ມື້ອື່ນມີວຽກ ບາງເທື່ອເຂົາໄປແຕ່ເຊົ້າເດ້. ນ້ອງບໍ່ຫ່ວງ ນ້ອງບໍ່ຫ່ວງລູກນ້ອງເນີ. ອ້າຍຫ່ວງລູກກໍໄປ. ແມ່ນຢູ່ ບໍ່ແມ່ນລູກອ້າຍນະ ລູກນ້ອງ ແຕ່ອ້າຍເປັນຫ່ວງ. ນ້ອງຮູ້ແລ້ວ ນ້ອງກໍໄປບອກອ້າຍໄດ້ວ່າ ໄປ. ພວກກໍພະຍາຍາມບອກສຸດທີ່ແລ້ວ ພີ່ນ້ອງເອີຍ. ໄປ ຄົນງາມ ໄປ. ອ້າຍລະເມື່ອຍນຳນ້ອງເອີຍ ໄປ. ຢາກໃຫ້ລູກກັບມາໄວໆ ມື້ອື່ນຊິມີແຂກມາຢາມອີກນີ້ ເຂົາຊິເອົາເງິນມາໃຫ້ອີກນີ້. ຄັນນ້ອງຂີ້ດື້ຊະນີ້ ເຂົາບໍ່ໃຫ້ກໍ. ມື້ອື່ນເຂົາກໍ ມື້ອື່ນ ມື້ຮື ມື້ເຕີງເຂົາຊິມາສົ່ງ. ມາສົ່ງຊະໄດ້ ມັນແມ່ນລູກເຂົາ. ຢ່າໄປຄິດແທນແທ້. ໄປບອກລະ ອ້າຍຊິຖາມເຂົາຊື່ນະ ວ່າຢູ່ໃສ ໃສລະ ອ້າຍຊິນຳໄປດຽວນີ້ນະ. ນ້ອງບໍ່ໄປກໍຢ່ານະ ອ້າຍຊິໄປຜູ້ດຽວອ້າຍນະ. ໄປບອກຂີ່ລົດຈັກນະ. ໄປ ມັນຫາກໍຈັກໂມງ 6 7 ໂມງນີ້ໜຶ່ງ. ໄປ ບໍ່ທັນຄ່ຳດອກ ໄປ. ເຂົ້າພວກນ້ອງກໍກິນແລ້ວ. ໄປ ສົ່ງອ້າຍໄປ ອ້າຍກີ້ກໍຊິໄປ ໄປ. ນ້ອງບໍ່ຄິດຮອດລູກຊັ້ນນະ? ໄປກໍໄປ. ອໍ ຢ່າໄປຫາຍສະດີກະດອກ. ໄປນີ້ ວ່າບໍ່ໄດ້ຊອກບ່ອນຮືນບໍ່ ໄປຊອກໄກໆ. ບໍ່ ໄປຖາມເຂົາວ່າເຂົາເຫັນຢູ່ໃສ. ຊິຫາຍອ້າຍຫຍັງ? ອ້າຍລະຢາກ ຄ່ຳແມ່ນມືດ ຄ່ຳມືດກະຕຶກ. ໂອ້ ເຮັດອັນນັ້ນ ມື້ອື່ນອ້າຍຢາກໄປແຕ່ເຊົ້າ. ເອື້ອຍອີແສງວ່າມື້ອື່ນ ມື້ອື່ນມາແຕ່ເຊົ້າ ບອກເອື້ອຍໄປ ເອື້ອຍອີແສງກໍໄປ. ອ້າຍຊິໄປນຳນະ ອ້າຍບໍ່ໃຫ້ນ້ອງໄປດອກ. ໄປ ນ້ອງ ໄປຜູ້ລາວເຂົາລີບ ເຂົາລີບຢູ່ທີ່ກົກໄມ້ກົກກະຕໍ ໄມ້ຊ້າງໄມ້ບົງ. ອ້າຍໄປກໍບໍ່ລີນະ ອ້າຍຊິຄ່ອຍມ້ອຍນະ ຂ້ອຍ ອ້າຍຮູ້ທາງ. ຄັນວ່າ ໄປທາງໜຶ່ງ ໄປທາງໜຶ່ງ ບໍ່ເຫັນ. ຄັນວ່າໄປແຕ່ເຊົ້າຊະວ່າ ນ້ອງຕື່ນຈັກໂມງ? ເອົ້າ ນ້ອງຕື່ນຈັກໂມງແຕ່ລະມື້ນະ? ແມ່ນບໍ່? 8 9 ໂມງພຸ້ນຈຶ່ງຕື່ນ. ເອົ້າ ຊ່ຳນັ້ນເຂົາໄປຮອດໄຮ່ຮອດນາໝົດແລ້ວ. ໂອ້ ພີ່ນ້ອງເອີຍ ໄປ ແນວໃດກໍຢ່າ ແນວໃດກໍສູ້ໄປນຳກັນ ພໍໃຫ້ເຮົາໄປເຫັນລູກ ອ້າຍຂີ້ເກົ່າກໍໄປນຳ ພີ່ນ້ອງເອີຍ. ອ້າຍຂີ້ແກ້ວ ໄປ ນຳຫາກັນ ພີ່ນ້ອງເອີຍເນາະ. ອໍ ໂທ້ ຮ້າຍຂະໜາດເລີຍ ຮ້າຍ. ເດີລູກ ລູກຢູ່ນຳແມ່ນົກຖ້າອີ່ພໍ່ເດີ. ອີ່ພໍ່ຊິໄປເບິ່ງຖາມເຂົາເລື່ອງນ້ອງຈອມຫັ້ນແຫຼະ ວ່າເຂົາຢູ່ໃສ. ໄດ້ຍິນຂ່າວເຂົາວ່າເຂົາຮູ້ແລ້ວຫັ້ນນະເດີ. ນັ້ນແຫຼະພີ່ນ້ອງເອີຍເນາະ ກຽມໄປກັນ ເປັນຫ່ວງກັນພີ່ນ້ອງເອີຍ. ໄດ້ກໍພໍອັນໃດ. ໂອ້ ຕົວຮ້າຍ ແມ່ ມື້ຊ່ວຍນີ້ແຂກມາຢາມລາວ 5 ວັນ 5 ວັນ ຜົວນັດອັນຜູ້ສາວມາ ກໍລະເກີດເປັນສູ່ເສືອພີ່ນ້ອງເອີຍ. ເຂົາເວົ້າຕົວະໄປຊື່ໆ ເຂົາເວົ້າສິ່ງຊີ້ສິ່ງຊີ້ ນ້ອງບໍ່ມັກເອົາ. ໂອ້ຍ ເຂົາວ່າຢອກຊັ້ນ ເຂົາວ່າຢອກ. ໂອ້ ຊັ້ນບໍ່ຖ້າຢອກເດີເທື່ອໜ້າເດີ. ອັນເວົ້າໄປສິ່ງນີ້ ເວົ້າໄປສິ່ງນັ້ນ ນ້ອງບໍ່ມັກ. ກັບໄປ ໄປຢູ່ນຳເອື້ອຍກັບເອື້ອຍພີ່ນ້ອງຢູ່ພຸ້ນ. ໂອ້ ຊິໄດ້ ເຈົ້ານາຍແຕ່ງດອງໃຫ້ແລ້ວ. ພີ່ນ້ອງກໍເລີຍເກີດບໍ່ຮູ້ຫຍຸ້ງຍາກພີ່ນ້ອງເອີຍ. ແມ່ ເອົາໄປເອົາມາປີ້ນຄືນວ່າຜູ້ນີ້ເວົ້າ ຜູ້ນັ້ນເວົ້າຈັ່ງຊັ້ນຈັ່ງຊີ້ ທັງທີ່ຕົວເອງເວົ້າ. ຍອມເລີຍ ອ້າຍຂີ້ແກ້ວກໍຢູ່ນຳພີ່ນ້ອງເອີຍ. ແລ້ວເປັນໄງ ເອົາໄປມາ ໂອ້ ຕາຍ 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 ເປັນຕາຢ້ານພີ່ນ້ອງເອີຍ. ເມື່ອຊິໄປແນວໃດກໍໄປອ້າຍ. ລີ ຊິຂີ່ລົດອ້າຍຂີ້ແກ້ວ ຫຼືຂີ່ລົດອັນນຳຜົວນ້ອງ? ຮະ ແມ່ນຫຍັງອັນນີ້ນະ? ແມ່ນຫຍັງ? ລູກ ກຳລັງຊິຊອກ. ນີ້ລາວກໍຍັງຫ່ວງ ລາວຮູ້ເດ້. ນີ້ລາວຮູ້. ຢູ່ເຮືອນຖ້າເດີ ລູກໄປຊອກເດີ. ສາມ ໂດຍ ລູກຊິໄປນຳມາເດີ. ຄົນຊິບອກຄົນຊິເຫງົາ ເນີ ອັນລູກສາວມົກວ່າຄົນຊິພາຄົນຊິເຫງົາ ພາບໍ່ເປັນ. ເບິ່ງ ອັນລູກຊິໄປຊອກຫຼານໃຫ້ເດີ ໄປຊອກຫຼານໃຫ້. ແລ້ວຕົ້ມກາເຟໃຫ້ລູກມຸກກິນເດີ. ເດີ ອ້າຍລູກ ເດີ ອັນລູກຢູ່ເຮືອນຖ້າເດີ. ອີ່ພໍ່ໄປ. ໂອ້ ມື້ນີ້ແຕ່ງຕົວງາມກະດໍ ປາດເນາະ ຍ່າງວຶດໆໆໆເລີຍພຸ້ນເນາະ. ປາດໂທ້ ພີ່ນ້ອງ ງາມຂະໜາດເລີຍ. ໄປຂຶ້ນລົດຈັກເນາະ. ຮະ ນ້ອງໄປຢູ່ພຸ້ນ. ຢູ່ພຸ້ນຖ້າ. ແລ້ວຫຍັງ ແລ້ວນ້ອງຊິຂີ່ລົດນຳຜົວນ້ອງ ຫຼືນຳອ້າຍຂີ້ແກ້ວ ຫຼືນຳອ້າຍ? ຢູ່ລົດຈັກມັນລົ້ມ. ຍ່າງເອົານະ ບໍ່ດຳ. ບໍ່ລົ້ມ ຂີ່ນຳຫົວອ້າຍບໍ່ລົ້ມນ້ອງ. ລີ ໄປ ອັນລະ ໃຫ້ຈັກເຄຍໄປ. ໄປ ມັນບໍ່ທັນແລ້ວກໍໄປ ພີ່ນ້ອງເອີຍ. ໂອ້ຍ ລະເປັນອັນນັ້ນໄປ ຍຸງຂະໜາດ ພີ່ນ້ອງເອີຍ. ອ້າວ ແຕ່ວ່າພວກລາວມັກພາລົມນະພີ່ນ້ອງເອີຍ. ມາຂຶ້ນເນາະ ຂີ່ນຳອ້າຍໝັ້ນໃຈ ບໍ່ລົບ. ເອົາ ຈັ່ງຊັ້ນລະພີ່ນ້ອງເນາະ ພົບກັນຕອນຕໍ່ໄປເນາະ. ໂອ້ຍ ພີ່ນ້ອງເອີຍ ລົດລົ້ມຟຸມລົ້ມຟາບເລີຍ. ເປັນຈັ່ງໃດ? ໃສ່ ທາງນັ້ນກໍລົ້ມບໍ່ອ້າຍ? ສອງເທື່ອແລ້ວ. ຢ່າບັດກັບ ເຮົາກັບທາງໃຫຍ່ເນາະ. ມັນມື່ນພີ່ນ້ອງ ຢ່າອ້າຍເຂົ້າແຄບໝົດເດີ. ເວົ້າແລ້ວບໍ່ເຊື່ອ ຟັງຄວາມສາວລີອະເນາະ. ອ້າຍຈັກເທື່ອລົ້ມແລ້ວນະ? ສອງອະ ນ້ອງເທື່ອໜຶ່ງ. ຈັ່ງໃດເຄີຍ? ຕົວນັ້ນໃຫ້ລົ້ມແທ້. ໂອ້ ເອົາລຸຍ ລີ ຂຶ້ນເລີຍ ໄມ່ເປັນໄລ. ເດີ ໄປເດີ ໄປ ໄປເດີ. ເອົາລຸຍ ລີ ລຸຍ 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 ລຸຍ. ອ້າວ ຊົ່ວ ຄົນໜັກຫຼາຍແຫຼະ. ຂັບດີໆເດີ. ໂອ້ຍ ເຂົາລົບອີກແລ້ວ. ໂອ້ ບໍ່ຄິດບໍ່ຝັນວ່າມັນຊິເປັນແນວນີ້ນະ. ອ້າຍຂີ້ຢ້ານກະໂຕ ພໍຊິມົມແລ້ວ. ນີ້ລົງແນວໃດນີ້? ຕະຫຼຸດຕະລັດນີ້ລະຕິ. ໂອ້ຍ ລົງແລ້ວ. ບໍ່ ຜູ້ໃດເຂົ້ານະ. ເອົາ ພໍແລ້ວ. ເບິ່ງເຂົາ ອ້າຍກີແກ້ວລົ້ມບໍ່? ໂອ້ຍ ພີ່ນ້ອງເອີຍ ຍິງເພິ່ນຊະນະ. ໂອ້ ເບິ່ງຄັນທາງເທິງເດີ. ໂອ້ ບັດເມືອແລ້ວບໍ່ມາທາງນີ້ແລ້ວ ພີ່ນ້ອງເອີຍ. ລຸຍຂະໜາດເລີຍພຸ້ນ ອ້າຍກີແກ້ວ. ໂອ້ ສຳພໍນີ້ ເປັນນີ້ແຫຼະ ຂັດຄວາມນາງເອກ ເຫັນບໍ່? ນາງເອກວ່າບໍ່ຢາກໄປ. ເບິ່ງ ໄປທາງໃຕ້ເດີ ອ້າຍເດີ ທາງໃຕ້ເດີ ອ້າຍ ອ້າຍ ເລິກໆໆໆໆ ເດີ. ໂອ້ ໂອ້ ມົມມານີ້ນະ. ມົມໄປແລ້ວ. ນີ້ຍ່າງເອົາເດີ ນີ້ເດີ. ໂອ້ໂຫ ທາງ ເສີຍນີ້ນະ ເຖິງຢູ່ບໍ່? ເປັນຂີ້ຕົມນະພີ່ນ້ອງເອີຍ. ໂອ້ ໄມ້ລົ້ມ ໄມ້ລົ້ມ. ໂອ້ ມື່ນນະພີ່ນ້ອງເອີຍ. ໂອ້ ຕົວສັ້ນ ອ້າຍກີແກ້ວເນາະ ເພິ່ນສາຍຕາສັ້ນເດ້ ຜູ້ເຖົ້າຜູ້ແກ່ເດ້. ບໍ່ຄິດບໍ່ຝັນວ່າທາງຊິເປັນແນວນີ້ພີ່ນ້ອງເອີຍ. ພຸ້ນນະ. ໄປຊ່ວຍອ້າຍກີແກ້ວກ່ອນ. ອ້າຍ ຄ່ອຍເດີ ອ້າຍເດີ. ມື່ນກໍແຄ່ນີ້ນະ. ຄ່ອຍ ຄ່ອຍ ເກືອບເຮຍນີ້. ບໍ່ ນ້ອງມານຳອ້າຍຄິດວ່າຊິ ໂອ້ ນີ້ບໍ່ ນີ້ລົດໄຖນີ້ເນາະ ພຸ້ນເນາະ. ໂອ້ ອັນນັ້ນລົດໄຖຂອງແທ້ ໂອ້ ນັ້ນນະ ລົດໄຖບໍ່ໄດ້ບຸກ. ສຽງໜຸ່ມຂະໜາດພີ່ນ້ອງເອີຍ. ສຸດຍອດເລີຍ. ແກ່ຈົນຫັກໂຕ ແກ່ນະ ໃສ່ ຄືໝົດເລີຍນີ້ນະ. ໂອ້ ອັນນີ້ກໍຫັກ ອັນນີ້ກໍຫັກ ອັນນີ້ນະ ມືເກາະອອກມາແຕ່ວ່າຫັກອີກ. ນິ່ມຂະໜາດເນາະລົດນີ້ເນາະ ຊູຊູກິ. ນິ່ມດີ ສະມາດ. ບໍ່ນະ ຖ້າເຄີຍກ່ອນເນາະ. ແລ້ວໃກ້ ຍັງໃກ້ຢູ່ບໍ່ນ້ອງ? ໄປເທື່ອ. ໂອ້ຍ ໄປໂຮງສີນະ. ໄປ ແນ່ ຢ່າ ແລ້ວນ້ອງຍ່າງໄປກ່ອນ ອ້າຍນຳນ້ອງໄດ້ບໍ່? ໄດ້ ໄປ ອ້າຍ ເຈົ້າທ່ານເອົາເຄີຍເດ້ ເຄີຍລາວຍ່າງສະ. ພາລະກິດຕາມຫາລູກໆ ພີ່ນ້ອງເອີຍ. ຍ່າງກໍໄດ້ ຍ່າງເອົາໄດ້. ໂອ້ ມາ ຂີ້ ໜ້າຈະເອົາຂີ້ແລ້ວດິ. ສຳຄັນ ເອົາ ເລີຍລົດອັນນີ້ກໍໄປອະ. ອ້າວ ເມຍກໍຍ່າງສາທາໂພດໄດ້ແມ່ເວີຍ ເມຍຍ່າງໄວໂພດ. ໝົດແລ້ວເດີ. ນຳກົ້ນສາວລີ. ບັດເມືອແທ້ເມືອທາງຫຼວງເອົາເນາະ ບັດເມືອເມືອທາງຫຼວງເອົາເນາະ. ຍັງໃກ້ບໍ່ນ້ອງ? ມາຂຶ້ນລົດເລີຍບໍ່? ຂຶ້ນລົດ ຍ່າງເອົາບໍ່? ຍ່າງເອົາຊັ້ນນະ ຢ້ານລົ້ມເນາະ. ຢ້ານມັນຜິດຫ້ອງພີ່ນ້ອງເອີຍ ເພາະວ່າຄົນລະຫ້ອງກັນເນາະ ມີຫຼາຍຫ້ອງເດ້ພີ່ນ້ອງເອີຍນີ້. ໂອ້ ມັນໄປຄົນລະຫຼວງແທ້ນັ້ນນີ້ ບໍ່ໄປເຮືອນອ້າຍສັງຄີ. ໂດຍ ເພິ່ນວ່າຢູ່ນີ້ວ່າຊັ້ນ. ນີ້ນະ ໂຮງສີນະເນາະ. ຫຼັງນີ້ເນີ. ໂດຍ ຫຼັງນີ້ອ້າຍ. ພີ່ນ້ອງເນາະ ຈະໄດ້ໂອ້ລົມເພິ່ນກ່ອນເນາະ. ຖືວ່າທ່ານຜູ້ຊົມເນາະ ແລ້ວເຮົາໄປຖາມນັ້ນກໍເປັນຜູ້ນ້ອງພີ່ນ້ອງເອີຍ ເຫັນແລ້ວແມ່ນຜູ້ເອື້ອຍເນາະ ເປັນຜູ້ຫ້ອງໃນບ້ານເນາະ ພີ່ນ້ອງ ອ້າຍປານເນາະ ບ່າວບຸນນຳຮູ້ເຮືອນລະ ໄປລຸຍບາດນີ້ພີ່ນ້ອງເອີຍ ຮູ້ລະບາດນີ້ ຮະ ໂດຍ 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 ຖ່າຍກິນແກ້ວກ່ອນເນາະ ໂອເຄ ມາແລ້ວ ໂອ້ ຜູ້ເອື້ອຍເພິ່ນພີ່ນ້ອງເອີຍ ອັນນີ້ຜູ້ນ້ອງເນາະ. ໂອ້ຍ ລະວັງເດີ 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 ລະວັງເດີ. ພີ່ນ້ອງ ຮອດເຮືອນຂອງອ້າຍປານແລ້ວເນາະ ອາດຈະໄດ້ໄປຖາມເພິ່ນພີ່ນ້ອງເອີຍ. ໂອ້ ບໍ່ເຫັນ. ບໍ່ເຫັນ ອັນຈຸອັນແມ່ເຖົ້າເຂົາໄດ້ຍິນເຂົາບອກ ເຂົາໄປຊິເດີ. ຫ້ວຍຊອດ ຫ້ວຍຊອດເຂດນີ້ບໍ່ມີເນາະເອື້ອຍເນາະ. ເອີ ນັ້ນແຫຼະ ຫ້ວຍຊອດກໍຫຸ້ນ ຫ້ວຍຊອດ. ແຕ່ວ່າອັນນ້ອຍ ນ້ອງລີ ເຂົາອັນເຫັນຢູ່ຂົວນີ້ ຢູ່ຂົວຂ້າມຊຸມືຫັ້ນ. ຫ້ວຍຊອດກໍຢູ່ອັນປາຍຫ້ວຍປົງ. ແປະຫ້ວຍປົງ ແປະຫ້ວຍຊອດຫັ້ນນີ້. ຫ້ວຍຊອດແທ້ມີ ແຕ່ບໍ່ເຫັນເດັກນ້ອຍຢູ່ຫັ້ນໂດ. ບໍ່ມີໃຜເຫັນ. ບໍ່ເຫັນ ບໍ່ມີໃຜເຫັນດອກ ມັນໄກ ເຂົາບໍ່ໄປດອກ. ເຫັນ ມັນນີ້ເຂົາເຫັນຢູ່ຂົວໃຫຍ່. ເຂົາເຫັນຢູ່ຂົວໃຫຍ່ນີ້ ບ່ອນເຮົາຂ້າມນີ້ນະ. ເຂົາໄປຊອດຫ້ວຍຊອດຫັ້ນ ເຂົາກໍຫຼິ້ນມາອີກຕິ. ເອີ ຜູ້ ກັບມາອີກ ແລ້ວເຂົາ ຜູ້ໃດວ່າເຫັນ ຜູ້ໃດວ່າເຫັນຢູ່ຫ້ວຍຊອດ? ຫ້ວຍຊອດອັນແປະວັນນະກອງນີ້. ອັນຜູ້ໃດເວົ້າໃຫ້ນ້ອງຟັງ? ເວົ້າດີໆ ຟັງດີ ໆ. ຜູ້ໃດເວົ້າໃຫ້ນ້ອງຟັງວ່າເຫັນຢູ່ຫ້ວຍຊອດ? ຫ້ວຍຊອດອັນນ້ອງຢູ່ທີ່ເກົ່າ. ເອີ ຮູ້ແລ້ວ ສະນັ້ນນ້ອງຝັນຊື່ໆເນາະ. ເອີ. ອ່ະ ກັບເຖາະ ອ່ະ ກັບເຖາະ ຖືວ່າມັນນັ້ນ ພີ່ນ້ອງເອີຍ ເຂົາເຈົ້າເຫັນຕອນນັ້ນ ໂອ້ຍ ຕອນນັ້ນເຂົາເຈົ້າໄປຊ່ອນໄດ້ປູໄດ້ປາຫັ້ນ ແຕ່ເດືອນແລ້ວພຸ້ນ ພີ່ນ້ອງເອີຍເນາະ. ຖືວ່າເຂົ້າມານີ້ກໍຖືວ່າບໍ່ທັນເຫັນເທື່ອ ບໍ່ຈັກຢູ່ໃສ ພີ່ນ້ອງເອີຍ ກໍໜ້າເປັນຫ່ວງຢູ່ເນາະ. ໂອ້ຍ ຄິດວ່າຊິໄດ້ຂ່າວດີແນ່ເນາະ ບໍ່ໄດ້ຊ້ຳ. ຄິດວ່າຊິເຈີທີ່ລາວມື້ອື່ນໃຫ້ນຳໄປແຕ່ ດຽວຊິນຳໄປແຕ່ເຊົ້າຢູ່. ຊັ້ນກັບບ້ານກັນໜ້ອຍເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ພາລະກິດນີ້ຈົບລົງແບບບໍ່ບໍລິບູນເນາະພີ່ນ້ອງເນາະ. ແຕ່ຢ່າມັນຊອກໄປຕໍ່ພີ່ນ້ອງເອີຍ ລຸຍຕໍ່ເນາະ. ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ. ມາ ກຽມຂຶ້ນລົດກັບກັນເນາະ.